ສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ ສະບາຍດີພີ່ນ້ອງທາງຝັ່ງລາວຝັ່ງໄທເນາະ ມາພໍ້ກັບບ່າວວິກປາກເຊອີກຄືເກົ່າພີ່ນ້ອງ. ມື້ນີ້ບ່າວວິກກໍຊິມີເລື່ອງລາວມາເລົ່າເອງພີ່ນ້ອງ ກ່ຽວກັບຄວາມແຕກຕ່າງລະຫວ່າງການສະໝັກງານທີ່ລາວ ແລ້ວກະການສະໝັກງານຢູ່ທີ່ປະເທດໄທເນາະພີ່ນ້ອງເນາະ ວ່າມັນແຕກຕ່າງກັນແບບໃດແດ່ເນາະພີ່ນ້ອງເນາະ. ບ່າວວິກກໍຊິມາເລົ່າໃຫ້ພີ່ນ້ອງເຮົາໄດ້ຟັງນຳກັນ ວ່າມີຄວາມແຕກຕ່າງກັນແນວໃດລະຫວ່າງສະໝັກງານທີ່ລາວກັບທີ່ໄທເນາະພີ່ນ້ອງເນາະ. ບໍ່ວ່າຈະເປັນການມີໃບປະກາດ ແລະກະບໍ່ມີໃບປະກາດເນາະ. ສຳລັບຢູ່ທີ່ລາວແລ້ວ ເຂົາກະປະກາດຕາມແຕ່ລະຮ້ານແຕ່ລະໂຮງ ຕາມແຕ່ບໍລິສັດເນາະ. ຖ້າວຽກງານພາກລັດຈະບໍ່ເວົ້າເຖິງເນາະພີ່ນ້ອງເນາະ ກ່ຽວກັບໜ່ວຍງານເຂົາຫັ້ນນະເນາະ ເຂົາໄປເຮັດເປັນພະນັກງານລັດນະ ບ່າວວິກຈະບໍ່ຂໍເວົ້າໂຕນີ້ເນາະ ເວົ້າກ່ຽວກັບການເປັນພະນັກງານເອກະຊົນ ຫຼືວ່າບໍລິສັດທົ່ວໄປ ຮ້ານຂາຍເຄື່ອງຂາຍຂອງທົ່ວໄປເນາະ. ຢູ່ລາວເຂົາກໍຈະປະກາດຕາມຫາພະນັກງານ ມັນກໍຈະມີຫຼາຍຢ່າງເນາະ ບາງຄົນກໍສະໝັກເປັນໃນເພຈເຟສບຸກເນາະ ແລ້ວກະໃນອີເມວອີ່ຫຍັງເຂົານະ ເຂົາກໍປະກາດຫາ ຫຼືວ່າສ່ວນຫຼາຍແລ້ວຢູ່ທີ່ລາວຈະເປັນແບບວ່າປະກາດເຮັດແບບວ່າເປັນຜ້າໄວນິວອອກມາຕິດໜ້າຮ້ານ ຫຼືວ່າໜ້າບໍລິສັດເນາະ ຕິດອອກມາເພື່ອໃຫ້ຄົນ ຄວາມໝາຍຂອງເຂົາຄືເຂົາຢາກໃຫ້ຄົນຢູ່ແຖວນັ້ນເນາະ ເວລາກາຍໄປກາຍມາເຂົາເຫັນ ເຂົາຢາກຕິດຕໍ່ເຂົ້າໄປສຳພາດງານເນາະ. ແລ້ວກະອີກຢ່າງໜຶ່ງ ເຂົາກໍຈະເປັນປະກາດໃນເພຈເຟສບຸກ ຫຼືວ່າໃນເຟສບຸກ ໃນໂຊຊຽວຕ່າງໆນະ ປະກາດ ແລ້ວກໍມີອີເມວແນບໃສ່ເນາະ ໃຫ້ເຮົາໄປສະໝັກ ແລ້ວກະແນບປະຫວັດຂອງເຮົາເນາະ ຫຼືວ່າປະສົບການງານ ຜ່ານງານຫຍັງມາແດ່ເນາະ ຕ້ອງໄດ້ສົ່ງເຂົ້າໄປຢູ່ໃນອີເມວຂອງເຂົາເນາະ. ແລ້ວກະພວກທີ່ເຂົາຕິດໜ້າຮ້ານ ເຮົາກໍເຂົ້າໄປສຳພາດເລີຍເນາະ ເຂົ້າໄປສຳພາດວ່າຜ່ານບໍ່ ຫຼືບໍ່ຜ່ານ ເຂົາຢາກໄດ້ແບບໃດເນາະ ເຂົາກໍຈະຖາມເຮົາເນາະ ໃນນາມແບບວ່າບໍ່ໄດ້ຮຽນຈົບສູງ ເຂົ້າໄປສຳພາດເນາະ. ສ່ວນຫຼາຍເນຍເຂົາຈະໃຫ້ຄຳຕອບບໍ່ດົນເນາະ ສຳລັບຄົນທີ່ບໍ່ມີໃບປະກາດ ເຂົາຈະໃຫ້ຄຳຕອບບໍ່ດົນພີ່ນ້ອງ ປະມານ 2-3 ວັນເຂົາກໍໄດ້ຄຳຕອບແລ້ວເນາະ ຫຼືວ່າໄດ້ຄຳຕອບຕອນສຳພາດເລີຍເນາະ ຢູ່ທີ່ລາວເດ້ພີ່ນ້ອງ ປະມານນັ້ນເນາະ. ພວກໃດທີ່ມີໃບປະກາດບາດໄປສະໝັກງານນຳບໍລິສັດ ຫຼືວ່າເປັນຮ້ານເອກະຊົນເນາະ ເຂົາຈະຖາມຫາປະຫວັດການຮຽນຂອງເຮົາ ຫຼືວ່າປະຫວັດຫຍໍ້ຂອງເຮົາເນາະ ແລ້ວກະປະສົບການຂອງເຮົາ ທີ່ເຂົາຈະຖາມວ່າເຮົາຮຽນຈົບສາຍໃດມາແດ່ເນາະ. ສ່ວນຫຼາຍຄົນຈົບມາບໍ່ໄດ້ເຮັດຕາມທີ່ເຮົາຮຽນມາເນາະ ສ່ວນຫຼາຍເປັນຄົນລະສ່ວນກັນເລີຍ. ຕົວຢ່າງວ່າຮຽນຈົບບັນຊີມາ ພັດໄປເປັນ ບໍ່ໄດ້ເຮັດວຽກກ່ຽວກັບບັນຊີເນາະ ບາງທີຄັດແຍກເຄື່ອງຈັ່ງຊີ້ ຂາຍເຄື່ອງຈັ່ງຊີ້ ມັນບໍ່ໄດ້ຕົງກັນສະເໝີໄປເນາະ. ແລ້ວເຂົາຈະຖາມເຮົາ ເຮົາຮຽນຈົບສາຍໃດເນາະ ຮຽນຈົບສາຍໃດແດ່ ສາມາດເຮັດຫຍັງໄດ້ແດ່ ເຂົາຈະຖາມເຮົາປະມານນີ້ ຜ່ານງານອີ່ຫຍັງແດ່ ຕ້ອງມີໃບປະກາດໄປໃຫ້ເຂົາ ແລ້ວກໍໃບຜ່ານງານຕ່າງໆ ທີ່ເຮົາໄປເຄີຍໄປຝຶກງານບໍ່ຫັ້ນບໍ່ນີ້ເນາະ ແນບໄປໃສ່ ແລ້ວກໍປຶ້ມສຳມະໂນຄົວ ບັດປະຈຳຕົວ ເພື່ອເຂົາຈະໄດ້ເອົາໄວ້ເປັນຫຼັກຖານ ເວລາເຮົາເຂົ້າໄປເຮັດວຽກ ຈະບໍ່ໄດ້ເຮັດອີ່ຫຍັງຜິດ ເຂົາຈະໄດ້ຈັບເຮົາທັນ ໄລ່ໂຕທັນເຮົານະ ຕ້ອງມີເອກະສານແນບໄວ້ກັບເຈົ້າຂອງຮ້ານ ຫຼືວ່າບໍລິສັດຕ່າງໆເນາະພີ່ນ້ອງເນາະ. ສ່ວນຫຼາຍແລ້ວເຂົາຈະໃຫ້ຄຳຕອບນານພໍສົມຄວນພີ່ນ້ອງ ສຳລັບບໍລິສັດຢູ່ໃນປະເທດລາວເນາະ ໃຫ້ຄຳຕອບປະມານທິດ ຫຼືວ່າເປັນເດືອນກໍມີ ເພາະວ່າມັນຫຼາຍຄົນເຂົ້າໄປສະໝັກ ການສະໝັກເຂົາກໍຈະເບິ່ງບຸກຄະລິກຂອງເຮົາອີກ ໃນການເຮົາຕອບຄຳຖາມຂອງເຂົາ ວ່າເຂົາຊິຖາມຫາເຮົານະ ມາສອດຄ່ອງກັນບໍ່ ເຮົາມີຄວາມອົດທົນບໍ່ ປະມານນັ້ນ ເຂົາຈະທົດສອບຂອງເຮົາເນາະ. ການທີ່ເຂົາຈະຮັບເອົາກໍບໍ່ແມ່ນເລື່ອງງ່າຍຄືກັນຢູ່ໃນປະເທດລາວ ແຕ່ວ່າເງິນເດືອນບໍ່ເຖິງ ເງິນເດືອນອາດຈະເປັນໜ້ອຍຫຼາຍ ສ່ວນຫຼາຍແຫຼະເງິນເດືອນມັນໜ້ອຍໃນຕອນນີ້ນະເພື່ອນເນາະ ຢູ່ໃນປະເທດລາວເຮົາ. ບັດນີ້ເລື່ອງທີ່ພັກອາໄສການເປັນຢູ່ ເຂົາບໍ່ໄດ້ຖາມເຮົາເນາະ ເຂົາບໍ່ໄດ້ຖາມເຮົາ ແຕກຕ່າງກັບບໍລິສັດປະເທດໄທ ທີ່ບ່າວວິດເຄີຍໄປສຳພາດເນາະ ມື້ວານນີ້ເຄີຍໄປສຳພາດຢູ່ປະເທດໄທ ຖືວ່າດີແຮງ ດີສົມຄວນເນາະ ທີ່ເຂົາໄດ້ສຳພາດບ່າວວິດ ເປັນຜູ້ຈັດການທີ່ໄດ້ສຳພາດເນາະ. ບາດນີ້ບ່າວວິດເຄີຍສຳພາດຢູ່ທີ່ລາວປະມານ 3 ອາທິດ ເຂົາຈະຕິດຕໍ່ຫາເຮົາເນາະ ເວລາເຮົາເອົາເອກະສານໄປຍື່ນໃນບໍລິສັດ ໄປຍື່ນ ເຂົາກໍຈະສຳພາດເຮົາເລັກນ້ອຍເນາະ ຕອນເຮົາໄປຍື່ນເອກະສານໄປສະໝັກງານ. ບາດນີ້ເຂົາຈະຕິດຕໍ່ຫາ ເຂົາບອກວ່າຈະຕິດຕໍ່ຫາ ເວລາສຳພາດງານແລ້ວເນາະ ຕິດຕໍ່ຫາ. ບາດນີ້ເຮົາກໍໄປເຮັດວຽກອື່ນຖ້າເນາະ ຫຼືວ່າຢູ່ບ້ານຊື່ໆບໍ່ ຖ້າຢູ່ຫ້ອງເຊົ່າຊື່ໆບໍ່ ຖ້າເຂົາຕິດຕໍ່ມາຈັກຍາມໃດ ເຮົາກໍໄປສະໝັກງານຕໍ່ໜ້າໄປເນາະ. ຖືວ່າເຂົາຕິດຕໍ່ມາ ກໍເຂົ້າໄປສຳພາດອີກເທື່ອໜຶ່ງ ຫຼືວ່າຜ່ານໄດ້ບໍ່ໄດ້ ກໍຄືຕອນທີສອງຫັ້ນແຫຼະ ທີ່ເຂົາໂທມາຫາເຮົາເນາະ. ບັດນີ້ໄປເຮັດງານກໍ 3 ເດືອນເນາະ ເຂົາຈະໃຫ້ຜ່ານງານ 3 ເດືອນ ແຕກຕ່າງຈາກປະເທດໄທ. ປະເທດໄທກໍສ່ວນຫຼາຍກໍ 3 ເດືອນຄືກັນເນາະ ຂັ້ນຕ່ຳນະ ທີ່ຜ່ານງານ. ບັດນີ້ຊິມາເວົ້າເລື່ອງກ່ຽວກັບການສະໝັກຢູ່ທີ່ປະເທດໄທເນາະ ສະໝັກງານເປັນບໍລິສັດຄືກັນ ຫຼືວ່າເປັນສູນເນາະ ເປັນສູນກ່ຽວກັບເຮັດລົດ ຂາຍລົດເນາະ ສ້ອມລົດ ບໍລິການຫຼັງການຂາຍ ບໍລິການລູກຄ້າ ເວລາລູກຄ້າເກີດອຸບັດຕິເຫດເນາະ ເປັນສູນລົດ ສູນລົດແຫ່ງໜຶ່ງເນາະ ທີ່ວິດໄດ້ໄປສຳພາດເມື່ອວານນີ້. ຕົວຢ່າງວ່າສູນໂຕໂຍຕ້າບໍ່ ສູນບີເອັມບໍ່ ສູນຮອນໄດບໍ່ ປະມານນັ້ນນະພີ່ນ້ອງ ເປັນສູນເນາະ. ພໍດີເຂົ້າໄປສຳພາດເມື່ອວານ ເຂົາກໍຈະຖາມ ສ່ວນຫຼາຍແຫຼະ ເຂົາຖາມໜ້ອຍດຽວເນາະ ເຂົາຖາມໜ້ອຍດຽວ ແຕ່ວ່າລາວກໍບໍ່ໄດ້ວ່າງເມື່ອວານນີ້ ສາຍລາວເຂົ້າຕະຫຼອດ ຜູ້ຈັດການເນາະ ສາຍລາວເຂົ້າຕະຫຼອດ ແລ້ວກໍເວົ້າເປັນແບບວ່າສຳພາດບໍ່ຢາກອັນນີ້ປານໃດນະ ເພາະວ່າວຽກງານເຂົາຫຼາຍເນາະ ເຮົາສຳພາດໄປແປັບດຽວ ບໍ່ດົນເນາະ. ເຂົາຖາມເຮົາມີແຕ່ວ່າມີບັດບໍ່ເນາະ ມີບັດບໍ່ ບັດແບບວ່າບັດກ່ຽວກັບເຮັດງານເນາະ ເປັນບັດແຮງງານ ບັດອະນຸຍາດ ໃບອະນຸຍາດທຳງານເນາະ ແລ້ວກະບັດອື່ນໆທີ່ກ່ຽວຂ້ອງເນາະ ກໍຕອບວ່າມີ. ແລ້ວລາວກໍໄດ້ອະທິບາຍກ່ຽວກັບວຽກງານທີ່ຈະເຮັດເນາະ ກ່ຽວກັບລົດ. ເຂົາຖາມເຮົາວ່າເຮົາມີປະສົບການກ່ຽວກັບລົດບໍ່ເນາະ ກໍຄືບ່າວວິກບໍ່ເຄີຍມີປະສົບການທາງດ້ານເຮັດການກ່ຽວກັບລົດຍົນເນາະ ພີ່ນ້ອງເນາະ. ເຂົາກໍຈະພິຈາລະນາໃຫ້ເນາະ ຖ້າວ່າເປັນນະ ແລ້ວກະເຂົາກໍຈະຖາມເຮົາວ່າເຮົາຊິເຮັດໄດ້ບໍ່ເນາະ ເຮັດກ່ຽວກັບມ້າງລົດ ປະກອບລົດເນາະ ດັດແປງລົດ ລົດທີ່ມັນເກີດອຸບັດຕິເຫດ ຫຼືວ່າຖືກຊົນກັນອີ່ຫຍັງກັນຕ່າງໆນະ ທີ່ມັນເສຍຫັ້ນເສຍນີ້ ເຮົາກໍຕ້ອງໄດ້ມາເຮັດປະກອບ ພົ່ນສີຫຍັງ ເຮັດສີໃໝ່ບໍ່ ປະກອບອີ່ຫຍັງໃໝ່ ທຸກຢ່າງກ່ຽວກັບລົດນະ. ແລ້ວກໍເຂົາກໍຖາມເຮົານີ້ ເຮັດງານເກົ່າໄດ້ເງິນເດືອນເທົ່າໃດ ຈະມາເຮັດຢູ່ບ່ອນນີ້ນີ້ ເງິນເດືອນສາມາດໄດ້ສ່ຳໃດເນາະ ເຂົາກໍຈະຖາມເຮົາລາຍລະອຽດ. ເຂົາຖາມຮອດການທີ່ເຮົາຈະໄປເຊົ່າຫ້ອງພຸ້ນນະພີ່ນ້ອງ ແລ້ວກໍກ່ຽວກັບລາຍໄດ້ຂອງເຮົານະເນາະ. ລາວກໍບອກວ່າດ້ວຍຄວາມເປັນຫ່ວງ ຢາກໃຫ້ອອກຈາກງານເກົ່າ ແລ້ວກໍມາເຮັດຢູ່ງານໃໝ່ດ້ວຍຄວາມ ແບບວ່າຫຍັງ ຄວາມສະບາຍໃຈທັງສອງຝ່າຍນະພີ່ນ້ອງ ບໍ່ໃຫ້ມາແບບວ່າມາເຮັດງານແລ້ວບໍ່ມີຄວາມສຸກ ປະມານນັ້ນ ລາວຖາມເນາະ ກ່ຽວກັບລາຍໃຊ້ ການໃຊ້ການຈ່າຍ ເຮັດວຽກຢູ່ນີ້ເງິນເດືອນມັນໜ້ອຍ ລາວວ່າ ແລ້ວກໍຈະມີລາຍຈ່າຍເພີ່ມຂຶ້ນເນາະ ໃນການແບບວ່າເຊົ່າຫ້ອງ ຄ່າຟືນ ຄ່າໄຟ ການເດີນທາງມາເຮັດງານເນາະ ລາວກໍເວົ້າໃຫ້ລາຍລະອຽດ ແລ້ວກະສຳພາດດີພີ່ນ້ອງເນາະ ແລ້ວກໍຈະເວົ້າໃຫ້ເນາະ ກ່ຽວກັບເງິນເດືອນ ຖ້າເຮົາລອງໄປເຮັດເບິ່ງກ່ອນລາວວ່າເນາະ ຖ້າວ່າເຮັດດີ ມີສີມືດີ ເຂົາກໍຈະຂຶ້ນເງິນເດືອນໃຫ້ເນາະ ແບບມັນຈະມີວັນຢຸດເນາະ ທຸກວັນອາທິດ ແລ້ວກະມີສະຫວັດດີການຫຼາຍຢ່າງເນາະ ໃຫ້ກັບເຮົາຫັ້ນນະ ເປັນຂໍ້ດີຫຼາຍຢ່າງຄືກັນ. ທີ່ສຳຄັນເຂົາຈະເປັນຫ່ວງເຮົາໃນຕອນທີ່ເຮົາອອກໄປຫາບ່ອນຢູ່ບ່ອນເຊົາ ການຢູ່ການກິນ ກັບກ່ຽວກັບລາຍຈ່າຍ ເຂົາຖາມເຮົານະ ກ່ຽວກັບລາຍຈ່າຍເຮົາຊິພໍໄຫວບໍ່ ເງິນເດືອນສ່ຳນັ້ນສ່ຳນີ້ ກໍຄືເຂົາໃຫ້ບ່າວວິດຫັ້ນ ກໍຄືຢຸດທຸກວັນອາທິດເນາະ ແຕ່ລະເດືອນ ຢຸດແຕ່ລະອາທິດນະ ເຂົາຈະຢຸດໃຫ້ວັນອາທິດເນາະ ທຸກວັນເລີຍ ແລ້ວກະຖ້າວ່າຄົບປີເຂົາກໍຈະພັກໃຫ້ 15 ວັນເນາະ ຢຸດ ເຂົາໃຫ້ຢຸດ 15 ວັນຕໍ່ເນື່ອງກັນໄດ້ ຫຼືວ່າລາຢຸດໄດ້ເນາະ ເພິ່ນເນາະ. ແລ້ວກໍເງິນເດືອນຫັ້ນ ເຂົາຈະເບິ່ງເຮົາກ່ອນ ເຂົາໃຫ້ສະຕາດ ໃຫ້ເລີ່ມຕົ້ນກໍຄື 15,500 ບາດເນາະ ເພິ່ນເນາະ 10,500 ບາດ ກໍຄືເປັນເງິນກີບ ກໍຄືຖືວ່າເກືອບ 7 ລ້ານເນາະ 6 ລ້ານປາຍ ເກືອບ 7 ລ້ານ ເນາະ ຖືວ່າສູງສົມຄວນ ກໍຄືມັນໜ້ອຍກວ່າເງິນເດືອນປັດຈຸບັນຂອງບ່າວວິດເນາະ ຈຳເປັນຕ້ອງໄດ້ລາອອກຈາກງານໂຕນີ້ ເພາະວ່າມັນບໍ່ມີມື້ຢຸດ ເຮັດງານແຕ່ 7 ໂມງເຊົ້າຮອດ 3 ທຸ່ມເນາະ ບໍ່ມີມື້ຢຸດ. ບ່າວວິດກໍເມື່ອຍຄືກັນພີ່ນ້ອງ ແຕ່ວ່າງານສະບາຍຢູ່ ແຕ່ວ່າເມື່ອຍເນາະ ວັນໃດທີ່ເຮົາບໍ່ສະບາຍ ເຮົາກໍໄດ້ເຮັດງານຕະຫຼອດ ຊ້ຳເຂົາຊິຫາຄົນມາແທນເຮົາຍາກເນາະ ເຮົາຄືຕັດສິນໃຈທີ່ຈະລາອອກໄປເຮັດງານໃໝ່ເນາະ ກໍຄືເຂົາຖາມເຮົາດ້ວຍຄວາມເປັນຫ່ວງເປັນໃຍທັງໝົດເນາະ ການເປັນຢູ່ຫຍັງເຮົາ ກໍຄືຖືວ່າດີສົມຄວນເນາະ ແຕ່ເຮົາໄປເຮັດຢູ່ເບິ່ງກ່ອນວ່າເຮົາຊິເຮັດໄດ້ບໍ່ເນາະ ຖ້າເຮົາເຮັດບໍ່ໄດ້ ເຂົາຈະມີຫຼາຍຕຳແໜ່ງໃຫ້ເຮົາສຳລອງເຮົານະ ກ່ຽວກັບການເຮັດວຽກຂອງເຂົາເນາະ ກໍປະມານນັ້ນພີ່ນ້ອງເນາະ ກໍແຕກຕ່າງກັນຫຼາຍຈາກການສຳພາດງານຈາກທາງຝັ່ງລາວ ແລະ ກໍຝັ່ງໄທ ແຕກຕ່າງກັນເນາະພີ່ເນາະ. ກໍທ້າຍຄລິບນີ້ກໍຝາກກົດໄລກົດແຊກົດຕິດຕາມເນາະ ເພື່ອເປັນກຳລັງໃຈໃຫ້ບ່າວວິດເຮັດຄລິບຕໍ່ໄປພີ່ນ້ອງ. ໃຜຢາກສະໜັບສະໜູນຊ່ອງບ່າວວິດກໍສາມາດກົດຊຸບເປີແຕັງໄດ້ເນາະພີ່ເນາະ ຫຼືວ່າກົດສະໝັກສະມາຊິກ ເພື່ອເປັນກຳລັງໃຈໃຫ້ບ່າວວິດເຮັດຄລິບຕໍ່ໄປພີ່ນ້ອງ. ສະບາຍດີ.